ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນອັງຄານ ວັນທີ 11 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວເຊົ້າໃນມື້ນີ້ ແລະ ກໍມີຫຼາຍຂ່າວເຊັ່ນເຄີຍມານຳສະເໜີຕໍ່ທ່ານຜູ້ຊົມ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເລີ່ມດ້ວຍຂ່າວ ບັນດາຄອບຄົວການນຳ, ອະດີດການນຳ ແລະ ພາກສ່ວນຕ່າງໆ ໄດ້ພ້ອມກັນເຂົ້າວາງພວງມາລາເພື່ອໄວ້ອາໄລເຖິງດວງວິນຍານຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການວາງພວງມາລາໃນຄັ້ງນີ້ ເພື່ອເປັນການສະແດງເຖິງຄວາມກະຕັນຍູ, ຮູ້ບຸນຄຸນ ແລະ ຄວາມເຄົາລົບຮັກທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ ຜູ້ທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາ, ກຳລັງກາຍ, ກຳລັງໃຈ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໂດຍຄອບຄົວການນຳຂັ້ນສູງຂອງລາວ ປະກອບດ້ວຍ ຄອບຄົວທ່ານ ວັນໄຊ ພອງສະຫວັນ, ຄອບຄົວທ່ານ ສະເຫຼີມໄຊ ກົມມະສິດ, ຄອບຄົວທ່ານ ປອນເມກ ດາລາລອຍ, ກຳມາທິການການຕ່າງປະເທດ, ກອງທຶນຊ່ວຍເຫຼືອສັງຄົມຂອງສະພາແຫ່ງຊາດ, ຄອບຄົວທ່ານ ອອດ ພົງສະຫວັນ, ບໍລິສັດ CNP. ຄອບຄົວລູກຫຼານທ່ານ ສາລີ ວົງຄຳຊາວ, ຄະນະຄູອາຈານ ແລະ ນັກຮຽນໂຮງຮຽນສິນໄຊ, ຄອບຄົວແສງສະຫວັນ ແລະ ຄອບຄົວທ່ານນາງ ແສງເດືອນ ອ່າງຄຳນາກສະຫວັນ ແລະ ທ່ານອື່ນໆ ໄດ້ເຂົ້າຮ່ວມວາງພວງມາລາໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026. ການນຳພັກ, ລັດ ແລະ ຄອບຄົວພົມວິຫານ ພ້ອມດ້ວຍຍາດພີ່ນ້ອງ ໄດ້ໃສ່ບາດ, ຢາດນ້ຳຕໍ່ໜ້າສົບຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕອນເຊົ້າ ເວລາ 7 ໂມງ 30 ນາທີ ຂອງວັນທີ 10 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ, ບັນດາການນຳພັກລັດ, ຄອບຄົວພົມວິຫານ ແລະ ຍາດຕິພີ່ນ້ອງ ໄດ້ຮ່ວມກັນໃສ່ບາດ, ຢາດນ້ຳຕໍ່ໜ້າສົບຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການໃສ່ບາດເພື່ອອຸທິດບຸນກຸສົນໃຫ້ໄປຮອດໄປເຖິງສະຫາຍ ໄຊສົມພອນ ພົມວິຫານ. ສະຫາຍ ໄຊສົມພອນ ພົມວິຫານ ເປັນໜຶ່ງໃນບັນດາສະຫາຍການນຳຫຼັກແຫຼ່ງຂອງພັກປະຊາຊົນປະຕິວັດລາວ ທີ່ມີຄວາມຮູ້, ຄວາມສາມາດ ແລະ ແກນນຳຂອງສູນກາງພັກ ໃນການນຳພາຊີ້ນຳການປະຕິວັດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ກໍຄືເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ເປັນນັກປະຕິວັດທີ່ມີນ້ຳໃຈຮັກຊາດອັນສູງສົ່ງ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດ. ຕະຫຼອດຊີວິດຂອງສະຫາຍໄດ້ອຸທິດສະຕິປັນຍາ ແລະ ເຫື່ອແຮງ ເພື່ອພາລະກິດປະຕິວັດ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳ ໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ. ພິທີສົ່ງສະການຢ່າງເປັນທາງການຈະໄດ້ຈັດຂຶ້ນໃນຕອນບ່າຍວັນທີ 12 ສິງຫາ 2026 ທີ່ສະໜາມຫຼວງ ນະຄອນຫຼວງວຽງຈັນ. ຄະນະພັກ, ຄະນະນຳຈາກບັນດາກະຊວງ, ອົງການຈັດຕັ້ງພັກລັດ, ອົງການຈັດຕັ້ງມະຫາຊົນ ແລະ ພາກສ່ວນຕ່າງໆ ໄດ້ເຂົ້າວາງພວງມາລາໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕອນເຊົ້າວັນທີ 10 ສິງຫາ ທີ່ຫໍປະຊຸມແຫ່ງຊາດ, ການນຳພັກລັດ, ບັນດາອົງການ, ກະຊວງ, ສຳນັກງານ, ຄອບຄົວການນຳ, ອະດີດການນຳ ແລະ ພາກສ່ວນຕ່າງໆ ໄດ້ສືບຕໍ່ເຂົ້າວາງພວງມາລາ ແລະ ໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເລີ່ມຕົ້ນ ກະຊວງສຶກສາທິການ ແລະ ກິລາ ນຳໂດຍ ສະຫາຍ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມຄະນະ. ກະຊວງປ້ອງກັນປະເທດ ນຳໂດຍ ສະຫາຍ ພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ. ກະຊວງປ້ອງກັນຄວາມສະຫງົບ ນຳໂດຍ ສະຫາຍ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມຄະນະ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ນຳໂດຍ ສະຫາຍ ອານຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມຄະນະ. ກະຊວງວັດທະນະທຳ ແລະ ການທ່ອງທ່ຽວ ນຳໂດຍ ສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມຄະນະ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ນຳໂດຍ ສະຫາຍ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມຄະນະ. ການນຳຈາກກະຊວງການເງິນ, ສະຖານທູດສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ກະຊວງເຕັກໂນໂລຊີ ແລະ ການສື່ສານ ນຳໂດຍ ສະຫາຍ ສັນຕິສຸກ ສີມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ຄະນະສະມາຊິກສະພາແຫ່ງຊາດ ເພດຍິງ ຊຸດທີ 9, 10 ແລະ ກອງເລຂາ ນຳໂດຍ ສະຫາຍ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ. ຄອບຄົວທ່ານ ລາວເປົາຊົງ ນາວົງໄຊ. ຕາງໜ້າຄອບຄົວ ພູມສະຫວັນ. ຄອບຄົວ ສີລະວົງ ພຸດໄພທູນ. ກະຊວງການຕ່າງປະເທດ ນຳໂດຍ ຮອງລັດຖະມົນຕີ ພ້ອມຄະນະ. ອົງການກາແດງແຫ່ງຊາດລາວ ນຳໂດຍ ສະຫາຍ ຄຳລາວັນ ຈັນທະລາວັນ ກຳມະການສູນກາງພັກ ປະທານອົງການກາແດງແຫ່ງຊາດລາວ. ອົງການກວດສອບແຫ່ງລັດ ນຳໂດຍ ສະຫາຍ ວຽງທະວິສອນ ເທບພະຈັນ ກຳມະການສູນກາງພັກ ປະທານອົງການກວດສອບແຫ່ງລັດ ພ້ອມຄະນະ. ຄະນະພັກ ຄະນະນຳ ນະຄອນຫຼວງວຽງຈັນ ນຳໂດຍ ສະຫາຍ ອາດສະພັງທອງ ກຳມະການສູນກາງພັກ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ. ຕໍ່ດ້ວຍຄະນະອົງການກວດກາພັກລັດ ນຳໂດຍ ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ ປະທານອົງການກວດກາແຫ່ງລັດ. ຄອບຄົວ ວິລະຊົນ ສີທອງ. ຄອບຄົວ ໄຊຍະສອນ ນຳໂດຍ ສະຫາຍ ຈຸມມະລີ ໄຊຍະສອນ ເລຂາທິການໃຫຍ່ ອະດີດປະທານປະເທດ. ຄະນະສະຫະພັນນັກຮົບເກົ່າແຫ່ງຊາດລາວ. ພ້ອມນີ້ຍັງມີບັນດາຫົວໜ່ວຍທຸລະກິດໄດ້ສືບຕໍ່ເຂົ້າວາງພວງມາລາຕາມລຳດັບ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ. ພິທີສົ່ງສະການຢ່າງເປັນທາງການຈະໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ຢູ່ສະໜາມຫຼວງ ນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 10 ສິງຫາ 2026 ນີ້ ທີ່ນະຄອນຫຼວງຮ່າໂນ້ຍ, ຄະນະພັກຄະນະນຳ ສະຖານເອກອັກຄະລັດຖະທູດລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ ໄດ້ວາງພວງມາລາ ພ້ອມທັງຂຽນປຶ້ມໄວ້ອາໄລຕໍ່ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະພັກຄະນະນຳ ສະຖານເອກອັກຄະລັດຖະທູດລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ນາງ ຄຳເພົາ ເອິນທະວັນ ເລຂາຄະນະພັກຮາກຖານ, ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ ໄດ້ວາງພວງມາລາ ແລະ ຂຽນປຶ້ມໄວ້ອາໄລ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ເສຍຊີວິດໃນວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ 1956 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ເປັນບຸດຂອງປະທານ ໄກສອນ ພົມວິຫານ ແລະ ແມ່ ທອງວິນ ພົມວິຫານ. ໃນຄອບຄົວພະນັກງານປະຕິວັດ ມີອ້າຍເອື້ອຍນ້ອງຮ່ວມກັນຫົກຄົນ. ສະຫາຍໄດ້ສ້າງຄອບຄົວກັບສະຫາຍ ດຣ. ນາງ ວິພາວັນ ພົມວິຫານ, ມີລູກນຳກັນສອງຄົນ, ຊາຍໜຶ່ງຄົນ, ຍິງໜຶ່ງຄົນ. ປັດຈຸບັນຢູ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສະຫາຍ ໄຊສົມພອນ ພົມວິຫານ ແມ່ນໜຶ່ງໃນການນຳຫຼັກແຫຼ່ງຂອງສູນກາງພັກ, ເປັນຜູ້ທີ່ມີຄວາມຮູ້, ຄວາມສາມາດ, ມີພິກໄວ, ເປັນຜູ້ທີ່ມີປະສົບການຜ່ານການເປັນການນຳຢູ່ທ້ອງຖິ່ນ ແລະ ຫຼາຍຂະແໜງການ, ເປັນຜູ້ນຳທີ່ມີຜົນງານໂດດເດັ່ນ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ການຈາກໄປໂດຍບໍ່ມີວັນຈະກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍອັນໃຫຍ່ຫຼວງສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ. ຫວຽດນາມໄດ້ປະກາດໄວ້ອາໄລລະດັບຊາດເປັນເວລາ 2 ວັນ ເພື່ອເປັນການສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເພື່ອສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບົນພື້ນຖານສາຍພົວພັນພິເສດລະຫວ່າງຫວຽດນາມ ແລະ ລາວ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ປະທານປະເທດ, ລັດຖະບານ ແລະ ຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ໄດ້ຕົກລົງໄວ້ອາໄລລະດັບຊາດເປັນເວລາ 2 ວັນ ໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ເລີ່ມແຕ່ວັນທີ 10 ເຖິງວັນທີ 11 ສິງຫາ 2026. ບັນດາອົງການ, ຫ້ອງການທົ່ວປະເທດ ແລະ ບັນດາອົງການຕົວແທນຫວຽດນາມຢູ່ຕ່າງປະເທດ ໄດ້ຮັບການຊີ້ນຳໃຫ້ຫຼຸດທຸງຊາດລົງເຄິ່ງເສົາ ພ້ອມທັງພັນຜ້າແພດຳ. ພ້ອມກັນນີ້, ສຳລັບກິດຈະກຳບັນເທີງ ແລະ ການສະເຫຼີມສະຫຼອງມ່ວນຊື່ນໃນຂອບເຂດທົ່ວປະເທດ ແມ່ນໃຫ້ງົດໃນໄລຍະເວລາຂອງການໄວ້ອາໄລດັ່ງກ່າວ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ຢູ່ທີ່ຫໍປະຊຸມແຫ່ງຊາດ. ພິທີສົ່ງສະການຢ່າງເປັນທາງການຈະໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ທີ່ສະໜາມຫຼວງ ນະຄອນຫຼວງວຽງຈັນ. ລັດຖະບານສະຫະລັດອາເມລິກາໄດ້ໃຫ້ການຊ່ວຍເຫຼືອ ໂດຍການໃຫ້ການສະໜັບສະໜູນງົບປະມານ 15 ລ້ານໂດລາສະຫະລັດ ໃຫ້ແກ່ອົງການ HALO Trust ໃນໂຄງການສຳຫຼວດ ແລະ ກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ເພື່ອຢືນຢັນຄຳໝັ້ນສັນຍາທີ່ມີມາຫຼາຍທົດສະວັດໃນການຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການແກ້ໄຂບັນຫາລະເບີດທີ່ຕົກຄ້າງຈາກສົງຄາມ. ພິທີເປີດໂຄງການສຳຫຼວດ ແລະ ເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ໄລຍະທີ 5 ໄດ້ຈັດຂຶ້ນໃນວັນທີ 7 ສິງຫາ 2026 ຢູ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ທອງໃສ ໄຊຍະວົງຄຳດີ ຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານນາງ ມິເຊລ ເອົາລໍ ອຸປະທູດສະຖານທູດສະຫະລັດອາເມລິກາປະຈຳລາວ, ມີທ່ານນາງ ສຸກສະໜິດ ວົງພັນຄຳ ຮອງຫົວໜ້າກົມຈັດຕັ້ງສາກົນ ກະຊວງການຕ່າງປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເປັນເວລາຫຼາຍກວ່າຫ້າທົດສະວັດ ພາຍຫຼັງສິ້ນສຸດສົງຄາມອິນໂດຈີນ, ລະເບີດບໍ່ທັນແຕກທີ່ຕົກຄ້າງ ຍັງຄົງເປັນສິ່ງທີ່ອັນຕະລາຍຕໍ່ກັບການດຳລົງຊີວິດ ແລະ ເປັນຂໍ້ຈຳກັດໂອກາດຕ່າງໆທົ່ວປະເທດລາວ. ລະເບີດລູກຫວ່ານຈຳນວນຫຼາຍລ້ານໜ່ວຍ ຍັງຄົງກະແຈກກະຈາຍກັນໄປທົ່ວປະເທດ, ເຮັດໃຫ້ລາວເປັນປະເທດໜຶ່ງທີ່ໄດ້ຮັບຜົນກະທົບຫຼາຍທີ່ສຸດໃນໂລກ ຈາກການຕົກຄ້າງຂອງລະເບີດທີ່ບໍ່ທັນແຕກຕໍ່ກັບຈຳນວນປະຊາກອນ. ງົບປະມານທີ່ໄດ້ມາເພີ່ມນີ້ ຈະຊ່ວຍໃຫ້ອົງການ HALO Trust ທີ່ເປັນອົງການທາງດ້ານມະນຸດສະທຳທີ່ໃຫຍ່ທີ່ສຸດໃນໂລກ ໃນດ້ານການກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ, ເຮັດໃຫ້ສາມາດກວດກູ້ໄດ້ຢ່າງປອດໄພ, ປົກປ້ອງຊຸມຊົນໃຫ້ໄດ້ມີພື້ນທີ່ທຳການຜະລິດທີ່ປອດໄພ, ມີພື້ນຖານໂຄງລ່າງທີ່ດີ ແລະ ສະໜັບສະໜູນແຜນພັດທະນາຢູ່ແຂວງສະຫວັນນະເຂດ ທີ່ເປັນແຂວງໄດ້ຮັບຜົນກະທົບຫຼາຍທີ່ສຸດ ໄປຈົນເຖິງເດືອນກັນຍາ 2027. ສະຫະລັດອາເມລິກາໄດ້ສະໜັບສະໜູນຄວາມພະຍາຍາມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເວລາດົນນານມາແລ້ວ ໃນການຈັດການກັບສິ່ງທີ່ຫຼົງເຫຼືອຈາກສົງຄາມ ດ້ວຍການລົງທຶນແບບຍືນຍົງ, ເຮັດໃຫ້ປະຊາຊົນສາມາດເຮັດນາ, ປຸກສ້າງເຮືອນທີ່ຢູ່ອາໄສ, ດຳລົງຊີວິດຢ່າງປອດໄພ, ຕະຫຼອດຈົນເຖິງຊ່ວຍໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ປະຕິບັດຕາມພັນທະໃນການກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ. ທ່ານນາງ ມິເຊລ ເອົາລໍ ອຸປະທູດສະຖານທູດສະຫະລັດອາເມລິກາປະຈຳລາວ ໄດ້ກ່າວວ່າ ໃນການຊ່ວຍເຫຼືອດັ່ງກ່າວໃຫ້ໄດ້ຜົນທີ່ເປັນທີ່ໜ້າພໍໃຈຫຼາຍ, ໂດຍໃນປີ 2026 ອົງການ HALO Trust ໄດ້ກວດກູ້ພືດທີ່ສຳເລັດ 1,000 ເຮັກຕາ, ເຊິ່ງເທົ່າກັບເດີ່ນເຕະບານ 1,400 ສະໜາມ. ອົງການ HALO Trust ໄດ້ດຳເນີນການປະຕິບັດງານໃນການຊອກຫາ, ຈູດຫຼັກຖານ ແລະ ທຳລາຍລະເບີດທີ່ບໍ່ທັນແຕກທີ່ຕົກຄ້າງຢູ່ແຂວງສະຫວັນນະເຂດ ນັບຕັ້ງແຕ່ປີ 2012 ເມື່ອສັງລວມໄລຍະການຂະຫຍາຍຕົວນັບຕັ້ງແຕ່ໄລຍະທຳອິດ ຕະຫຼອດໄລຍະ 14 ປີທີ່ຜ່ານມາ, ລວມມູນຄ່າທັງໝົດແມ່ນ 89 ລ້ານກວ່າໂດລາສະຫະລັດ. ນັບແຕ່ໄລຍະທຳອິດເປັນຕົ້ນມາ, ອົງການ HALO Trust ໄດ້ກວດກູ້ພື້ນທີ່ຕົກຄ້າງຈາກລະເບີດບໍ່ທັນແຕກ ຈຳນວນ 63 ລ້ານຕາແມັດ ແລະ ທຳລາຍລະເບີດທີ່ບໍ່ທັນແຕກ ທັງໝົດແມ່ນ 145,815 ໜ່ວຍ, ລວມນ້ຳໜັກປະມານ 204 ໂຕນ. ທ່ານຜູ້ຊົມທີ່ເຄົາລົບ, ໃນສົກສຶກສາ 2026-2027 ນີ້, ມະຫາວິທະຍາໄລແຫ່ງຊາດມີຜູ້ສະໝັກລົງທະບຽນເຂົ້າສອບເສັງຈຳນວນ 8,765 ຄົນ, ມີໜ້າສອບເສັງຕົວຈິງແມ່ນ 7,867 ຄົນ, ໂດຍທາງມະຫາວິທະຍາໄລແຫ່ງຊາດນັ້ນ ມີແຜນທີ່ຈະຮັບເອົານັກສຶກສາເຂົ້າຮຽນທັງໝົດແມ່ນ 7,025 ຄົນ ໃນ 13 ຄະນະວິຊາຮຽນ ແລະ ກໍມີ 115 ຫຼັກສູດລະດັບປະລິນຍາຕີ. ເພື່ອປະຕິບັດຕາມທິດຊີ້ນຳຂອງກະຊວງສຶກສາທິການ ແລະ ກິລາ, ກໍຄືແຜນພັດທະນາຄຸນນະພາບການສຶກສາຂອງມະຫາວິທະຍາໄລແຫ່ງຊາດ, ໄດ້ຈັດການສອບເສັງຄັດເລືອກເອົານັກສຶກສາເຂົ້າຮຽນສົກຮຽນ 2026 ຫາ 2027 ໂດຍມະຫາວິທະຍາໄລແຫ່ງຊາດ ໄດ້ຈັດການສອບເສັງໃຫຍ່ຂຶ້ນຢູ່ທີ່ວິທະຍາເຂດດົງໂດກ, ມີຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ປະທານຄະນະກຳມະການສອບເສັງ ມີທ່ານນາງ ສິດທັດຖາ ໄຕແກ້ວພິບູນ ຮອງຫົວໜ້າກົມປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ, ມີບັນດາທ່ານຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ບັນດາຄະນະກຳມະການຝ່າຍຕ່າງໆ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ການສອບເສັງຄັດເລືອກເອົານັກສຶກສາເຂົ້າຮຽນມະຫາວິທະຍາໄລແຫ່ງຊາດປີນີ້ ແມ່ນຈັດການສອບເສັງແບບເຊິ່ງໜ້າ ໃຫ້ນັກຮຽນຈົບຊັ້ນ ມ.7 ໄດ້ລົງທະບຽນຖືກຕ້ອງຕາມຂັ້ນຕອນມາສອບເສັງຢູ່ຕາມຫ້ອງສອບເສັງທີ່ໄດ້ກຳນົດໄວ້. ຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ກ່ຽວກັບການສອບເສັງສົກສຶກສານີ້ວ່າ ເພື່ອຄວາມເປັນລະບຽບຮຽບຮ້ອຍຂອງມະຫາວິທະຍາໄລແຫ່ງຊາດ ໄດ້ມີການກະກຽມຄວາມພ້ອມຕ່າງໆ ມາຕັ້ງແຕ່ເດືອນມິຖຸນາ 2026 ເຊິ່ງໄດ້ແຕ່ງຕັ້ງບັນດາຄະນະກຳມະການຮັບຜິດຊອບຝ່າຍຕ່າງໆ ເຊັ່ນ ຄະນະກຳມະການຊີ້ນຳ, ຄະນະກຳມະການຍ່ອຍເພື່ອລົງເລິກແຕ່ລະໜ້າວຽກຂອງການສອບເສັງ. ຜ່ານການກະກຽມມາຮອດວັນທີ 8 ສິງຫາ 2026 ເປັນມື້ສອບເສັງຕົວຈິງ, ເຫັນວ່າແຕ່ລະໜ້າວຽກແມ່ນມີຄວາມພ້ອມ 100 ສ່ວນຮ້ອຍ. ປີນີ້ແບ່ງອອກເປັນສອງກຸ່ມຄື ກຸ່ມ A ວິທະຍາສາດ ແລະ ເຕັກໂນໂລຊີ ມີ 65 ຫຼັກສູດ, ກຸ່ມ B ສັງຄົມສາດ ແລະ ມະນຸດສາດ ມີ 50 ຫຼັກສູດ, ສອບເສັງວິຊາຄະນິດສາດ, ຟີຊິກສາດ ແລະ ພາສາລາວ, ວັນນະຄະດີ, ເຄມີສາດ, ສອບເສັງວິຊາຄະນິດສາດ ແລະ ຟີຊິກສາດ, ວິຊາພາສາລາວ, ວັນນະຄະດີ, ວິຊາເຄມີສາດ, ວິຊາຊີວະສາດ ແລະ ພາສາອັງກິດ. ນັກສຶກສາໄດ້ມີຄວາມສົນໃຈ ແລະ ມາສະໝັກສອບເສັງກໍເປັນຈຳນວນຫຼວງຫຼາຍເນາະ, ຫຼາຍກວ່າປີກາຍນີ້ຫຼາຍສົມຄວນເນາະ. ປີນີ້ນີ້ນັກສຶກສາຕົວເລກທີ່ມາລົງທະບຽນສອບເສັງຕົວຈິງນີ້ມີເຖິງ 7,856 ຄົນເນາະ. ອັນນີ້ເປັນຈຳນວນເພີ່ມຂຶ້ນຈາກປີກາຍນີ້ຫຼາຍສົມຄວນ. ໄດ້ກະກຽມກຳມະການທີ່ຈະໄປເຝົ້າຫ້ອງສອບເສັງນັ້ນ ຈຳນວນ 797 ທ່ານເນາະ, 790 ທ່ານຈຶ່ງພໍ. ແລະ ໃນນັ້ນກໍຫ້ອງໜຶ່ງພວກເຮົາກໍໄດ້ບັນຈຸສອງທ່ານເນາະ, ສອງທ່ານຕໍ່ຫ້ອງ. ຕົວເລກນັກສຶກສາທີ່ ມຊ ປີນີ້ໄດ້ສະເໜີເຖິງກະຊວງສຶກສາ ເພື່ອຂໍອະນຸມັດເຂົ້າຮຽນນັ້ນແມ່ນ 5,670 ຄົນເນາະ, 5,670 ຄົນນີ້ແມ່ນຕົວເລກທີ່ ມຊ ໄດ້ສະເໜີເຖິງກະຊວງສຶກສາທິການ ແລະ ກິລາ ເພື່ອອະນຸມັດຕົວເລກຮັບນັກຮຽນເນາະ. ໝາຍຄວາມວ່າຈຳນວນທີ່ພວກເຮົາສະເໜີເຂົ້າຮຽນຕົວຈິງ ກັບຈຳນວນທີ່ມາລົງທະບຽນຫັ້ນກໍລື່ນກັນຫຼາຍເນາະ, ລົງທະບຽນກໍມີເຖິງ ເກືອບ 8,000 ຄົນ, ແຕ່ຕົວເລກທີ່ພວກເຮົາຂໍຮັບນີ້ກໍມີແຕ່ 5,000 ກວ່າ. ອັນນີ້ແມ່ນຕົວເລກປົກກະຕິແຕ່ລະປີທີ່ພວກເຮົາໄດ້ກຳນົດໄວ້ ໃຫ້ມັນສອດຄ່ອງຕາມຫຼັກສູດຕ່າງໆ ທີ່ພວກເຮົາໄດ້ຮັບຮອງຈາກກະຊວງສຶກສາທິການ ແລະ ກິລານັ້ນເນາະ. ການກວດບົດ ພວກເຮົາກໍໄດ້ໃຊ້ລະບົບທັນສະໄໝທັງໝົດເນາະ, ໃຊ້ລະບົບ ອັນນັ້ນ ເຄື່ອງຈັກກວດເນາະ, ຈະບໍ່ແມ່ນອາຈານເປັນຜູ້ກວດ, ຈະໃຊ້ລະບົບທັນສະໄໝກວດທັງໝົດ. ອັນນີ້ກໍຈະສ້າງຄວາມຍຸຕິທຳ, ສ້າງຄວາມໂປ່ງໃສ, ສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ສອບເສັງ. ອັນນີ້ບໍ່ໃຫ້ເປັນຫ່ວງ, ທຸກຂະບວນການລ້ວນແລ້ວແຕ່ມີຄວາມໂປ່ງໃສ ແລະ ຍຸຕິທຳທັງໝົດ. ພວກເຮົາຈະຮັບປະກັນໃຫ້ໄດ້ 100%. ສຳລັບສົກສຶກສາ 2026 ຫາ 2027 ມະຫາວິທະຍາໄລແຫ່ງຊາດ ມີແຜນຮັບເອົານັກສຶກສາເຂົ້າຮຽນ 7,025 ຄົນ. ສ່ວນການສອບເສັງໃນຄັ້ງວັນທີ 8 ສິງຫາ 2026 ແມ່ນຮັບເອົາ 5,630 ຄົນ. ພາຍຫຼັງການສອບເສັງ ຄາດວ່າຈະປະກາດຜົນການສອບເສັງໃຫ້ສັງຄົມຮັບຊາບໃນວັນທີ 24 ສິງຫາ 2026 ແລະ ຈະເປີດຮັບລົງທະບຽນວັນທີ 31 ສິງຫາ 2026 ເປັນຕົ້ນໄປ. ໂອກາດນີ້, ທ່ານຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ໄດ້ຝາກຄວາມຫ່ວງໃຍເຖິງບັນດາລູກຫຼານທີ່ຮຽນຈົບ ມ.7 ຫຼື ທຽບເທົ່າ ທີ່ໄດ້ເຂົ້າສອບເສັງໃນຄັ້ງນີ້, ກໍຄືລູກຫຼານທີ່ກຽມເສັງເຂົ້າຮຽນມະຫາວິທະຍາໄລໃນສົກສຶກສາຕໍ່ໄປ, ໃຫ້ເຫັນໄດ້ຄວາມສຳຄັນເທົ່າທຽມກັນ. ຮຽນຈົບທຸກສາຂາວິຊາ ແມ່ນລ້ວນແຕ່ມີຄວາມສຳຄັນໃນການປະກອບອາຊີບ ເພື່ອພັດທະນາຕົນເອງ, ສັງຄົມ ແລະ ປະເທດຊາດ ແລະ ສຳລັບນ້ອງໆ ແລະ ລູກຫຼານທີ່ມາເສັງ, ຈົ່ງເອົາໃຈໃສ່ຕໍ່ການສອບເສັງໃຫ້ໄດ້ຮັບຜົນດີ ແລະ ໄດ້ຮັບຜົນສຳເລັດດັ່ງທີ່ຕັ້ງໃຈໄວ້. ກົມສື່ມວນຊົນ ຄະນະໂຄສະນາອົບຮົມ ສູນກາງພັກ ສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການແຄນານາຊາດປະຈຳລາວ ໄດ້ຈັດຊຸດຝຶກອົບຮົມລາຍງານຂ່າວບັນຫາສີຂຽວ ໃຫ້ແກ່ຜູ້ນຳໃຊ້ສື່ສັງຄົມອອນລາຍທົ່ວໄປ, ເນັ້ນໃຊ້ເຕັກນິກການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ, ການສ້າງເນື້ອໃນສຳລັບສື່ອອນລາຍແບບໃໝ່. ຊຸດຝຶກອົບຮົມລາຍງານຂ່າວບັນຫາສີຂຽວ ໃຫ້ແກ່ຜູ້ນຳໃຊ້ສື່ສັງຄົມອອນລາຍທົ່ວໄປ ຈັດຂຶ້ນໃນວັນທີ 10 ສິງຫາ 2026 ເຂົ້າຮ່ວມເປັນປະທານໂດຍທ່ານ ສົມສັກ ສະກຸນຄຳ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ, ໂດຍມີສຳມະນາກອນເຂົ້າຮ່ວມ 40 ຄົນ, ຍິງ 21 ຄົນ ຈາກທົ່ວປະເທດ. ການຝຶກອົບຮົມຄັ້ງນີ້ແມ່ນເພື່ອໃຫ້ສຳມະນາກອນໄດ້ແລກປ່ຽນບົດຮຽນກ່ຽວກັບການພັດທະນາສີຂຽວ ໂດຍຜ່ານຫຼັກສູດມາດຕະຖານການລາຍງານຂ່າວສີຂຽວ, ເນັ້ນໃສ່ເຕັກນິກການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ, ການສ້າງເນື້ອໃນສຳລັບສື່ອອນລາຍແບບໃໝ່, ໂດຍນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝ ເຊັ່ນ ປັນຍາປະດິດ ທີ່ຈະເປັນເຄື່ອງມືທີ່ຊ່ວຍອຳນວຍຄວາມສະດວກໃຫ້ກັບສຳມະນາກອນໃນການສ້າງເນື້ອໃນໄດ້ຢ່າງມີປະສິດທິພາບຫຼາຍຂຶ້ນ, ໂດຍການຄວບຄຸມເນື້ອຫາສຳຄັນ ເຊັ່ນ ການອະນຸລັກທຳມະຊາດ, ການປ່ຽນແປງສະພາບອາກາດ, ການຫຼຸດຜ່ອນມົນລະພິດ, ການຈັດການຂີ້ເຫຍື້ອ, ການໃຊ້ຊັບພະຍາກອນຢ່າງຍືນຍົງ ແລະ ການສົ່ງເສີມພຶດຕິກຳທີ່ເປັນມິດຕໍ່ສິ່ງແວດລ້ອມ ແລະ ການມີສ່ວນຮ່ວມທາງດ້ານບົດບາດທາງເພດ. ນອກຈາກນັ້ນ, ຍັງໄດ້ຮຽນຮູ້ວິທີການຄົ້ນຫາ ແລະ ກວດສອບແຫຼ່ງຂໍ້ມູນ, ການວິເຄາະຂໍ້ມູນ, ການນຳສະເໜີ, ການຖ່າຍທອດເນື້ອຫາໃຫ້ເຂົ້າໃຈງ່າຍ ແລະ ການໃຊ້ຮູບພາບ, ວິດີໂອ ແລະ ສື່ດິຈິຕອນຕ່າງໆ ເພື່ອເຮັດໃຫ້ຂ່າວສີຂຽວມີຄວາມໜ້າສົນໃຈ ແລະ ເຂົ້າເຖິງປະຊາຊົນໄດ້ຫຼາຍຂຶ້ນ. ສຳລັບສື່ສັງຄົມອອນລາຍ ຖືເປັນຊ່ອງທາງສຳຄັນໃນການເຜີຍແຜ່ຂ່າວສານດ້ານສິ່ງແວດລ້ອມ, ເນື່ອງຈາກສາມາດສົ່ງຕໍ່ຂໍ້ມູນໄດ້ຢ່າງວ່ອງໄວ ແລະ ເຂົ້າໃຈຄົນຈຳນວນຫຼາຍ. ດັ່ງນັ້ນ, ຜູ້ຜະລິດເນື້ອຫາຈຶ່ງຈຳເປັນຕ້ອງມີຄວາມຮອບຄອບໃນການນຳສະເໜີຂໍ້ມູນ, ຫຼີກລ່ຽງການນຳສະເໜີຂ່າວທີ່ຄາດເດົາ ຫຼື ຂາດຫຼັກຖານ ແລະ ຄວນອ້າງອີງແຫຼ່ງຂໍ້ມູນທີ່ໜ້າເຊື່ອຖື. ການຝຶກອົບຮົມຄັ້ງນີ້ຈະຊ່ວຍໃຫ້ຜູ້ນຳໃຊ້ສື່ສັງຄົມອອນລາຍສາມາດຜະລິດ ແລະ ເຜີຍແຜ່ເນື້ອຫາຂ່າວສີຂຽວທີ່ມີຄຸນນະພາບ, ສ້າງຄວາມຮັບຮູ້ແກ່ສັງຄົມ ແລະ ຮ່ວມກັນຊຸກຍູ້ ການອະນຸລັກທຳມະຊາດ ພ້ອມທັງການພັດທະນາປະເທດໄປສູ່ຄວາມຍືນຍົງ. ຊຸດຝຶກອົບຮົມດັ່ງກ່າວຈະດຳເນີນຮອດວັນທີ 14 ສິງຫາ 2026. ຢູ່ບ້ານໜອງແມງດາ. ອາຍຸ 18 ປີ ຊື່ຫຼິ້ນຊື່ຊາລາ. ສິ່ງທີ່ນ້ອງມັກທີ່ສຸດແມ່ນ ບັນດາການນຳພັກລັດຂອງທາງເມືອງໝື່ນ ໄດ້ຮ່ວມໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບັນດາການນຳພັກລັດຂອງເມືອງໝື່ນ ແຂວງວຽງຈັນ ໄດ້ຈັດພິທີເອົາທຸງລົງ ເພື່ອເປັນການໄວ້ອາໄລຢ່າງສຸດຊຶ້ງເຖິງການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງໃນມື້ວັນທີ 10 ສິງຫາ 2026 ນີ້ ຢູ່ທີ່ຫ້ອງວ່າການປົກຄອງຂອງເມືອງໝື່ນ ແຂວງວຽງຈັນ ກໍໄດ້ຈັດພິທີ. ຖືວ່າການສູນເສຍຄັ້ງນີ້ແມ່ນເປັນການສູນເສຍການນຳຂັ້ນສູງ ແລະ ບຸກຄົນທີ່ສຳຄັນອີກບຸກຄົນໜຶ່ງຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ ແລະ ການເຄົາລົບຮັກທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ, ເຊິ່ງຕະຫຼອດຊີວິດຂອງເພິ່ນແມ່ນໄດ້ອຸທິດເຫື່ອແຮງສະຕິປັນຍາເຂົ້າໃນສອງໜ້າທີ່ຍຸດທະສາດ ກໍຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ເວົ້າລວມ, ເວົ້າສະເພາະຂົງເຂດນິຕິບັນຍັດ ກໍຄືສະພາແຫ່ງຊາດ. ພ້ອມດຽວກັນນີ້, ການນຳຂອງເມືອງກໍໄດ້ພາກັນກົ້ມຫົວໄວ້ອາໄລ ເອົາທຸງລົງ ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນອັນເລິກເຊິ່ງ, ເພື່ອໃຫ້ຄົນຮຸ່ນຫຼັງໄດ້ຈົດຈຳຄຸນງາມຄວາມດີ ແລະ ຈົດຈຳຢ່າງເຄົາລົບ. ໄດ້ມີແຈ້ງເຕືອນເຝົ້າລະວັງນ້ຳຖ້ວມຍື່ງນ້ຳຂອງ ແລະ ນ້ຳເຊໂດນ ສຸວັນນະຄີລີ ໃນລະຫວ່າງວັນທີ 10 ຫາ 11 ສິງຫາ 2026 ນີ້. ອີງຕາມການຕິດຕາມລະດັບນ້ຳປະຈຳວັນຂອງກົມອຸຕຸນິຍົມ ແລະ ອຸທົກກະສາດ ມີລາຍລະອຽດດັ່ງນີ້. ນ້ຳຂອງ ສະຖານີວຽງຈັນ ກິໂລແມັດທີ 4 ວັດແທກໄດ້ 11.11 ແມັດ. ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ຍັງອີກພຽງແຕ່ 0.39 ແມັດ, ລະດັບເຕືອນໄພ 11.50 ແມັດ, ລະດັບນ້ຳຖ້ວມແມ່ນ 12.50 ແມັດ. ສຳລັບສະຖານີທ່າແຂກ ວັດແທກໄດ້ 12.92 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ ຍັງອີກພຽງແຕ່ 0.08 ແມັດ, ລະດັບເຕືອນໄພແມ່ນ 13.00 ແມັດ, ລະດັບນ້ຳຖ້ວມແມ່ນ 14.00 ແມັດ. ສຳລັບສະຖານີປາກເຊ ວັດແທກໄດ້ 10.82 ແມັດ, ລະດັບນ້ຳໄດ້ຂຶ້ນໃກ້ລະດັບເຕືອນໄພ ຍັງອີກພຽງແຕ່ 0.18 ແມັດ, ລະດັບເຕືອນໄພແມ່ນ 11.00 ແມັດ ແລະ ລະດັບນ້ຳຖ້ວມແມ່ນ 12.00 ແມັດ. ສຳລັບສາຍນ້ຳເຊໂດນ ສະຖານີສຸວັນນະຄີລີ ວັດແທກໄດ້ 10.28 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບນ້ຳຖ້ວມ ຍັງອີກ 0.72 ແມັດ, ເຊິ່ງລະດັບເຕືອນໄພແມ່ນ 10.00 ແມັດ ແລະ ລະດັບນ້ຳຖ້ວມແມ່ນ 11.00 ແມັດ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງບັນດາປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນທີ່ຢູ່ອາໄສຢູ່ໃກ້ລຽບຕາມແຄມແມ່ນ້ຳ ແລະ ເຂດພື້ນທີ່ຕ່ຳຕາມລຳນ້ຳດັ່ງກ່າວ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຕິດຕໍ່ກັນເປັນເວລາຫຼາຍວັນ ທີ່ອາດຈະເຮັດໃຫ້ເກີດນ້ຳຖ້ວມຍື່ງ ແລະ ນ້ຳຖ້ວມຂັງ. ຂໍໃຫ້ທຸກທ່ານຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ໄລຍະນີ້ຕ້ອງໄດ້ໝັ່ນຕິດຕາມຂ່າວພະຍາກອນອາກາດເປັນປະຈຳ ເພື່ອເປັນການກະກຽມໃນການຮັບມືກັບໄພນ້ຳຖ້ວມທີ່ອາດຈະເກີດຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ທາງດ້ານການນຳຂອງເມືອງປາກກະດິງກໍໄດ້ລົງໄປຕິດຕາມ ແລະ ຊ່ວຍເຫຼືອປະຊາຊົນຜູ້ທີ່ປະສົບໄພນ້ຳຖ້ວມ ຢູ່ທີ່ເສັ້ນທາງເລກທີ 13 ໃຕ້ ຈຸດທາງແບ່ງຫຼັກ 20 ບ້ານວຽງຄຳ. ໃນມື້ວັນທີ 9 ສິງຫາ 2026 ນີ້, ຈາກສະພາບຝົນຕົກຕິດຕໍ່ກັນຫຼາຍວັນ ໄດ້ເຮັດໃຫ້ມີນ້ຳຖ້ວມກະທັນຫັນໃນບໍລິເວນທີ່ເປັນເຂດຕ່ຳຢູ່ແຄມນ້ຳ, ໂດຍສະເພາະກໍແມ່ນຢູ່ບໍລິເວນເສັ້ນທາງເລກທີ 13 ໃຕ້ ເຂດທາງແບ່ງຂອງຫຼັກ 20 ບ້ານວຽງຄຳ. ຕໍ່ກັບສະພາບການດັ່ງກ່າວນີ້, ການນຳຂອງເມືອງກໍໄດ້ຮ່ວມກັບທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ກໍໄດ້ຮີບຮ້ອນໃນການລົງໄປຕິດຕາມສະພາບການຢ່າງໃກ້ຊິດ ແລະ ກໍໄດ້ໃຫ້ຄວາມຊ່ວຍເຫຼືອໃນເບື້ອງຕົ້ນແກ່ບັນດາພໍ່ແມ່ປະຊາຊົນໃນການສັນຈອນໄປມາ, ເຊິ່ງນຳພາໂດຍທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງຂອງເມືອງ ພ້ອມດ້ວຍຄະນະ ໄດ້ລົງໄປຕິດຕາມສະພາບນ້ຳ ພ້ອມທັງມີການວາງແຜນຮັບມືກັນຢ່າງໃກ້ຊິດ, ໂດຍໄດ້ມີການນຳພາກຳລັງອ້າຍນ້ອງ, ກຳລັງກອງບັນຊາການທະຫານຂອງເມືອງປາກກະດິງ, ກຳລັງກອງພັນນ້ອຍ 616 ປ້ອງກັນຊາດ, ພາຫະນະລົດເຂົ້າປະຕິບັດງານຢ່າງທັນການ, ການຂົນເຄື່ອງ ເພື່ອເປັນການຊ່ວຍເຫຼືອບັນດາພໍ່ແມ່ປະຊາຊົນທີ່ຖືກຜົນກະທົບ, ພ້ອມທັງອຳນວຍຄວາມສະດວກໃນການສັນຈອນໄປມາໃຫ້ກັບບັນດາພໍ່ແມ່ປະຊາຊົນ ຢູ່ບໍລິເວນເສັ້ນທາງເລກທີ 13 ໃຕ້ ເຂດທາງແບ່ງວຽງຄຳ ທີ່ມີການຖືກນ້ຳຖ້ວມ. ປັດຈຸບັນນີ້ ທາງຄະນະກຳມະການຄຸ້ມຄອງໄພພິບັດຂອງຂັ້ນເມືອງກໍຍັງຄົງເຝົ້າລະວັງ ແລະ ກໍຕິດຕາມລະດັບນ້ຳຢ່າງຕໍ່ເນື່ອງ, ພ້ອມທັງໄດ້ແຈ້ງເຕືອນໃຫ້ກັບບັນດາພໍ່ແມ່ປະຊາຊົນໃນເຂດທີ່ມີຄວາມສ່ຽງ ໃຫ້ພ້ອມກັນຮັບມືກັບສະພາບອາກາດ. ສ່ວນການນຳແຂວງຄຳມ່ວນກໍໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຢູ່ທີ່ເມືອງມະຫາໄຊ. ໃນລະຫວ່າງວັນທີ 7 ຫາທີ 8 ສິງຫາ 2026 ຜ່ານມາ, ທ່ານ ອິນທະວົງ ພົມມະຈັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງເມືອງມະຫາໄຊ ພ້ອມດ້ວຍການນຳຂັ້ນເມືອງ ແລະ ຄະນະຄຸ້ມຄອງໄພພິບັດຂັ້ນເມືອງ ຮ່ວມກັບຄະນະກຳມະການປົກຄອງຕາແສງ ສີ່ຕາແສງ ພາຍໃນເມືອງມະຫາໄຊ ໄດ້ລົງພື້ນທີ່ຕິດຕາມສະພາບລະດັບນ້ຳຢ່າງໃກ້ຊິດ ເພື່ອກະກຽມຄວາມພ້ອມຮັບມື ແລະ ຕອບໂຕ້ສຸກເສີນກັບໄພພິບັດທຳມະຊາດທີ່ເກີດຂຶ້ນພາຍຫຼັງທີ່ມີຝົນຕົກໜັກຕິດຕໍ່ກັນເປັນເວລາຫຼາຍວັນ, ເຊິ່ງເລີ່ມຕົກແຕ່ວັນທີ 2 ສິງຫາ ຈົນເຖິງວັນທີ 9 ສິງຫາ 2026 ເຮັດໃຫ້ລະດັບນ້ຳຕາມສາຍນ້ຳເຊ, ສາຍນ້ຳອຸລາ ເພີ່ມສູງຂຶ້ນຢ່າງໄວວາ, ເຊິ່ງໄດ້ສົ່ງຜົນກະທົບຕໍ່ບັນດາບ້ານທີ່ມີພື້ນທີ່ຕ່ຳ. ນ້ຳໄດ້ໄຫຼເຂົ້າຖ້ວມບ້ານເຮືອນຂອງປະຊາຊົນຈຳນວນ 26 ບ້ານ, ມີ 1,851 ຄອບຄົວທີ່ໄດ້ຮັບຜົນກະທົບ. ເນື້ອທີ່ທຳການຜະລິດຖືກນ້ຳຖ້ວມຈຳນວນ 2,087 ເຮັກຕາ, ເຊິ່ງເນື້ອທີ່ທັງໝົດແມ່ນ 10,630 ເຮັກຕາ. ນອກຈາກນັ້ນກໍໄຫຼເຂົ້າຖ້ວມບັນດາເສັ້ນທາງຊຸມຊົນຈຳນວນ 15 ເສັ້ນທາງ, ມີຄວາມຍາວ 14,947 ແມັດ, ຄວາມເລິກ 70 ເຊັນ, ຂົວຫ້ວຍສາໂທ, ເສັ້ນທາງ 1F ຈຸດບ້ານໂພວາ, ນ້ຳໄດ້ຖ້ວມສູງ 65 ເຊັນ, ລົດບໍ່ສາມາດຜ່ານໄປມາໄດ້ ແລະ ຖ້ວມສຸກສາລາອີກຫົກແຫ່ງ, ເຊິ່ງເຮັດໃຫ້ການໄປຮັບບໍລິການດ້ານສາທາລະນະສຸກຂອງປະຊາຊົນໃນເຂດດັ່ງກ່າວແມ່ນມີຄວາມຫຍຸ້ງຍາກ. ການລົງຕິດຕາມໃນຄັ້ງນີ້, ການນຳຂອງເມືອງຍັງໄດ້ຮຽກຮ້ອງມາຍັງບັນດາຕາແສງ ແລະ ອຳນາດການປົກຄອງບ້ານ ແລະ ຂະແໜງການທີ່ກ່ຽວຂ້ອງ ຈົ່ງໄດ້ພ້ອມກັນຕິດຕາມ, ເຝົ້າລະວັງຢ່າງໃກ້ຊິດ ເພື່ອລາຍງານ ແລະ ກຽມພ້ອມຮັບມືໃຫ້ທັນກັບສະພາບການ, ພ້ອມທັງເຝົ້າລະວັງຕະຫຼອດ 24 ຊົ່ວໂມງ, ຖ້າຫາກລະດັບນ້ຳຍັງເພີ່ມຂຶ້ນ, ໃຫ້ແຈ້ງປະຊາຊົນອົບພະຍົບອອກຈາກບ່ອນທີ່ມີຄວາມສ່ຽງໂດຍໄວ ແລະ ແຈ້ງໃຫ້ເມືອງຮັບຊາບ, ເພາະໃນປັດຈຸບັນເຮືອຈັກຂອງເມືອງກໍທຽບທ່າກຽມພ້ອມທີ່ຈະຊ່ວຍເຫຼືອປະຊາຊົນຢ່າງເຕັມທີ່. ສ່ວນທາງດ້ານການນຳຂອງທາງເມືອງວິລະບູລີ ກໍໄດ້ລົງໄປຕິດຕາມ ແລະ ຊ່ວຍເຫຼືອປະຊາຊົນຜູ້ທີ່ປະສົບໄພນ້ຳຖ້ວມ. ແຫຼ່ງຂ່າວຈາກທາງແຂວງສະຫວັນນະເຂດນັ້ນໄດ້ແຈ້ງໃຫ້ຮູ້ວ່າ ຈາກສະພາບການທີ່ມີຝົນຕົກໜັກຕິດຕໍ່ກັນຫຼາຍວັນ, ເຊິ່ງໄດ້ເຮັດໃຫ້ເກີດມີສະພາບນ້ຳຖ້ວມກະທັນຫັນໃນບໍລິເວນເຂດພື້ນທີ່ຕ່ຳທີ່ຢູ່ແຄມນ້ຳຂອງເມືອງວິລະບູລີ ແຂວງສະຫວັນນະເຂດ. ຕໍ່ກັບສະພາບການດັ່ງກ່າວນີ້, ທາງການນຳຂອງເມືອງກໍໄດ້ຮ່ວມກັບທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ຮີບຮ້ອນໃນການລົງໄປຕິດຕາມສະພາບການຢ່າງໃກ້ຊິດ ແລະ ກໍໄດ້ໃຫ້ການຊ່ວຍເຫຼືອໃນເບື້ອງຕົ້ນແກ່ບັນດາພໍ່ແມ່ປະຊາຊົນໃນການສັນຈອນໄປມາ ໃນວັນທີ 8 ສິງຫາທີ່ຜ່ານມານີ້. ການລົງໄປພື້ນທີ່ໃນຄັ້ງນີ້, ການນຳຂອງທາງເມືອງເອງກໍໄດ້ມີການແບ່ງກຳລັງອອກເປັນສອງຈຸດ ເພື່ອຄວາມວ່ອງໄວໃນການຊ່ວຍເຫຼືອ. ຈຸດທີໜຶ່ງແມ່ນຢູ່ເຂດຕາແສງເມືອງວັງ, ນຳໂດຍທ່ານ ພູວະນາດ ບຸນສີພົມ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະ ໄດ້ມີການລົງໄປຕິດຕາມສະພາບນ້ຳ ແລະ ກໍມີການວາງແຜນການໃນການຮັບມືຢ່າງໃກ້ຊິດ. ສ່ວນວ່າຈຸດທີສອງແມ່ນຢູ່ຈຸດເຂດຫ້ວຍແຍງ ບ້ານໜອງກະແດ້ງ, ເຊິ່ງການນຳກໍໄດ້ນຳໂດຍທ່ານ ໄພມະນີ ວົງໄຊຄຳ ຮອງປະທານຄະນະກຳມະການປົກຄອງເມືອງ, ທັງເປັນປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ພ້ອມດ້ວຍຄະນະນຳກໍໄດ້ມີການນຳພາກຳລັງອ້າຍນ້ອງ ປກສ ຂອງເມືອງ ແລະ ພາຫະນະເປັນປະເພດເຮືອ ເຂົ້າປະຕິບັດງານຢ່າງທັນການ ເພື່ອເປັນການຊ່ວຍເຫຼືອ ແລະ ກໍອຳນວຍຄວາມສະດວກໃນການສັນຈອນໄປມາໃຫ້ແກ່ພໍ່ແມ່ປະຊາຊົນຢູ່ບໍລິເວນເສັ້ນທາງ 28A ຫ້ວຍແຍງ ເຂດຫ້ວຍແຍງ ຢູ່ທີ່ບ້ານໜອງກະແດ້ງ ທີ່ຖືກຕັດຂາດຈາກສະພາບນ້ຳຖ້ວມ. ໄພ ປັດຈຸບັນນີ້ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງກໍຍັງໄດ້ເຝົ້າລະວັງ ແລະ ກໍຕິດຕາມລະດັບນ້ຳຢ່າງຕໍ່ເນື່ອງ, ພ້ອມທັງໄດ້ແຈ້ງໃຫ້ກັບບັນດາພໍ່ແມ່ປະຊາຊົນໃນເຂດທີ່ມີຄວາມສ່ຽງ ໃຫ້ກຽມພ້ອມຮັບມືກັບສະພາບອາກາດຢ່າງເປັນປົກກະຕິ. ສ່ວນຄະນະຮັບຜິດຊອບໄພພິບັດຂັ້ນເມືອງສິງ ແຂວງຫຼວງນ້ຳທາ ກໍໄດ້ປຶກສາຫາລືກັນເພື່ອແກ້ໄຂໄພພິບັດນ້ຳຖ້ວມຢູ່ຫຼາຍຈຸດພາຍໃນເມືອງສິງ. ແຫຼ່ງຂ່າວຈາກແຂວງຫຼວງນ້ຳທາໄດ້ໃຫ້ຮູ້ວ່າ ໃນວັນທີ 8 ສິງຫາ 2026 ເນື່ອງຈາກຝົນຕົກຕິດຕໍ່ກັນເປັນເວລາຫຼາຍວັນ, ໂດຍມີທ່ານ ໝານມອນ ແກ້ວໄຊສິງ ປະທານ ປກຊ-ປກສ ຂັ້ນເມືອງ ພ້ອມດ້ວຍຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ປະທານຕາແສງຈຽງໃຈ, ຕາແສງນ້ຳແກ້ວຫຼວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມ ທ່ານ ກອນແກ້ວ ບັນນາວົງ ປະທານໄພພິບັດຂັ້ນເມືອງ ໄດ້ລາຍງານວ່າ ເນື່ອງຈາກມີຝົນຕົກໜັກຫຼາຍວັນຕິດຕໍ່ກັນ ເຮັດໃຫ້ນ້ຳຖ້ວມຢູ່ຫຼາຍຈຸດພາຍໃນເມືອງສິງ, ໂດຍສະເພາະບ້ານສີລີເຮືອງ, ທົ່ງຍົນ, ບ້ານນ້ຳແກ້ວຫຼວງ, ບ້ານສິງຈະເລີນ, ບ້ານຈຽງໃຈ, ບ້ານຈຽງມູນ, ບ້ານໜອງຄຳ ແລະ ບ້ານສີລີມູນ. ໂອກາດນີ້ ຜູ້ເຂົ້າຮ່ວມຍັງໄດ້ປຶກສາຫາລືກັນ ເພື່ອຊອກຫາວິທີການແກ້ໄຂໄພພິບັດດັ່ງກ່າວ, ໂດຍໄດ້ເປັນເອກະພາບກັນໃຫ້ແກ້ໄຂໃນເບື້ອງຕົ້ນ, ໃຫ້ໄປຊ່ວຍເຫຼືອບັນດາພໍ່ແມ່ປະຊາຊົນຍົກຍ້າຍເຄື່ອງຂອງທີ່ຈຳເປັນໄວ້ບ່ອນສູງກ່ອນ ແລະ ເຝົ້າລະວັງຕິດຕາມສະພາບນ້ຳ ແລະ ສະພາບອາກາດຢ່າງໃກ້ຊິດ ເພື່ອກຽມຄວາມພ້ອມຮັບມືກັບໄພພິບັດນ້ຳຖ້ວມທີ່ອາດຈະເກີດຂຶ້ນໃຫ້ທັນເວລາ. ໂອກາດນີ້ ທ່ານ ໝານມອນ ແກ້ວໄຊສິງ ໄດ້ເນັ້ນໜັກໃຫ້ຫ້ອງການໂຍທາ ແລະ ຄະນະຮັບຜິດຊອບຂັ້ນເມືອງ ລົງໄປຊ່ວຍພໍ່ແມ່ປະຊາຊົນບ້ານໜອງຄຳ ໂດຍການເຮັດກັນເຈື່ອນຂົວຂອງບ້ານ ແລະ ບ່ອນອື່ນໆທີ່ອາດຈະເຮັດໃຫ້ນ້ຳຖ້ວມໄຫຼເຂົ້າບ້ານເຮືອນຂອງປະຊາຊົນ. ພ້ອມນີ້ ການນຳຂອງເມືອງ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຍັງໄດ້ລົງຕິດຕາມເບິ່ງສະພາບເຂດບ້ານທີ່ມີນ້ຳຖ້ວມຕື່ມອີກ. ເມືອງຂວາ ແຂວງຜົ້ງສາລີ ໄດ້ມີການປະກາດສ້າງຕັ້ງຫ້າຕາແສງຢ່າງເປັນທາງການ. ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີປະກາດສ້າງຕັ້ງຕາແສງຈອມຕານ, ຕາແສງຍາເຕີຍ, ຕາແສງລາດຊ້າງ, ຕາແສງສິນໄຊ ແລະ ຕາແສງບົວພັນ ຢ່າງເປັນທາງການ ເພື່ອແນໃສ່ປັບປຸງລະບົບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ, ກະທັດຮັດ ແລະ ສາມາດເຂົ້າເຖິງ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ. ໂດຍການເປັນປະທານຂອງທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານ ທະນຸຄຳ ເປັນຈາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຄະນະຮັບຜິດຊອບການສ້າງຕັ້ງຕາແສງຂັ້ນແຂວງ, ທ່ານ ສອນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ມີຄະນະນຳຂອງແຂວງ, ຄະນະນຳຂອງເມືອງ, ຫົວໜ້າຫ້ອງການ, ພະນັກງານຫຼັກແຫຼ່ງ, ນາຍບ້ານເທດສະບານ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ຄຳໄລ ສຸທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນຜ່ານບົດລາຍງານການສ້າງຕັ້ງຕາແສງຂອງເມືອງຂວາ. ເມືອງຂວາມີ 93 ບ້ານ, ມີເກົ້າກຸ່ມບ້ານ, ມີ 15 ບ້ານທີ່ຂຶ້ນກັບເທດສະບານ, ມີພົນລະເມືອງທັງໝົດ 30,431 ຄົນ, ຍິງ 15,056 ຄົນ, ມີ 6,012 ຄົວເຮືອນ, ມີ 7,391 ຄອບຄົວ, ປະກອບມີເກົ້າເຜົ່າ, ໃນນັ້ນ ເຜົ່າກຶມມຸ, ເຜົ່າລາວລົມ, ເຜົ່າອາຄາ, ເຜົ່າພູນ້ອຍ, ເຜົ່າຫໍ້, ເຜົ່າລື, ເຜົ່າຍັງ, ເຜົ່າໄຕດຳ ແລະ ເຜົ່າລາວບິດ. ມີເສັ້ນທາງ 2A 1B ຜ່ານເມືອງຂວາ ເປັນເງື່ອນໄຂສະດວກໃຫ້ແກ່ການສົ່ງອອກສິນຄ້າໄປຍັງແຂວງໃກ້ຄຽງ ສປ ຈີນ ແລະ ສສ ຫວຽດນາມ. ມີແມ່ນ້ຳຫຼາຍສາຍໄຫຼຜ່ານ ເຊັ່ນ ນ້ຳອູ, ນ້ຳພາກ, ນ້ຳກາຍ, ນ້ຳນ້ອຍ, ນ້ຳບູດ, ມີທຳມະຊາດທີ່ອຸດົມສົມບູນ, ມີພະເຈົ້າອົງສຳເລັດທີ່ສັກສິດຢູ່ວັດສີຄົນເມືອງ. ທັງໝົດເຫຼົ່ານັ້ນ ເປັນທ່າແຮງຕົ້ນຕໍໃນການພັດທະນາເສດຖະກິດສັງຄົມຂອງເມືອງ ແລະ ເໝາະສົມໃນການທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳ ແລະ ຊາວເມືອງຂວາມີມູນເຊື້ອດຸໝັ່ນຂະຫຍັນພຽນໃນການປູກຝັງລ້ຽງສັດເປັນສິນຄ້າ, ເກັບເຄື່ອງປ່າຂອງດົງຂາຍ, ສາມາດສ້າງລາຍຮັບໃຫ້ຄອບຄົວ ແລະ ແກ້ໄຂຄວາມທຸກຍາກທຸລະກາວ. ຈາກນັ້ນ ຄະນະຮັບຜິດຊອບສ້າງຕັ້ງຕາແສງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການຍຸບຄະນະພັກຮາກຖານກຸ່ມບ້ານ, ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຕາແສງ ຂຶ້ນມອບຂໍ້ຕົກລົງໂດຍທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຂຶ້ນຮັບໂດຍທ່ານ ສອນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາພັກເມືອງ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ, ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາ, ຮອງເລຂາຄະນະພັກຫ້າຕາແສງ, ຂຶ້ນມອບຂໍ້ຕົກລົງແຕ່ງຕັ້ງໂດຍທ່ານ ສອນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາພັກເມືອງ ແລະ ຂຶ້ນຮັບໂດຍປະທານຕາແສງຫ້າຕາແສງຕາມລຳດັບ. ໂອກາດນີ້ ທ່ານ ສັນຕິ ແກ້ວຍະສານ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງທຸກຂັ້ນ ທີ່ໄດ້ຍົກສູງຄວາມເປັນເຈົ້າການ, ຮ່ວມແຮງຮ່ວມໃຈກັນບຸກບືນສູ້ຊົນຜ່ານຜ່າຄວາມຫຍຸ້ງຍາກນານາປະການ ຈົນສາມາດສ້າງໄດ້ທຸກເງື່ອນໄຂ, ພ້ອມທັງເນັ້ນໃຫ້ເພີ່ມທະວີຄວາມສັກສິດ ແລະ ຄວາມໃກ້ຊິດ ໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ເຮັດໃຫ້ແນວທາງຂອງພັກ ແລະ ກົດໝາຍຂອງລັດໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ວ່ອງໄວ ແລະ ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນໄດ້ຢ່າງທັນການ, ຊຸກຍູ້ການພັດທະນາເສດຖະກິດສັງຄົມ, ບຸກທະລຸແກ້ໄຂຄວາມທຸກຍາກ, ເປັນການດຶງດູດເອົາທຶນຮອນ, ເຕັກນິກວິຊາການ ແລະ ການບໍລິການຂອງລັດລົງໄປເຖິງຮາກຖານບ້ານ, ຊ່ວຍໃຫ້ປະຊາຊົນມີເງື່ອນໄຂສ້າງເສດຖະກິດຄອບຄົວ, ຫຼຸດພົ້ນອອກຈາກຄວາມທຸກຍາກຢ່າງຍືນຍົງໃຫ້ທົ່ວເຖິງ. ຕໍ່ຄະນະພັກຕາແສງ, ພາກສ່ວນຈັດຕັ້ງປະຕິບັດ ແລະ ເປັນຂົວຕໍ່ສ້າງຄວາມສາມັກຄີເປັນເອກະພາບພາຍໃນ ແລະ ເປັນຄັນທຸງນຳໜ້າທີ່ໜັກແໜ້ນ. ເນື່ອງຈາກເປັນກົງຈັກທີ່ສ້າງຕັ້ງຂຶ້ນໃໝ່, ສາມາດຄວາມສາມັກຄີເປັນເອກະພາບພາຍໃນພັກຕ້ອງໄດ້ຮັບການຫຼໍ່ຫຼອມໃຫ້ເປັນປຶກແຜ່ນແໜ້ນໜາ, ຕ້ອງຮີບຮ້ອນສ້າງລະບຽບການເຮັດວຽກ, ກົນໄກການປະສານງານ, ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ເຮັດວຽກເປັນໝູ່ຄະນະ, ບຸກຄົນຮັບຜິດຊອບ ແລະ ສ້າງແບບແຜນວິທີເຮັດວຽກທີ່ຫັນທິດໄປຫາປະຊາຊົນ, ເຂົ້າຫາເພື່ອນມິດ ແລະ ຮາກຖານບ້ານຢ່າງແທ້ຈິງ. ໃນປີນີ້ ອົງການປົກຄອງແຂວງຜົ້ງສາລີຍັງໄດ້ມອບງົບປະມານຈຳນວນ 245 ລ້ານ 5 ແສນກີບ ແລະ ຄອມພິວເຕີ, ຄອມພິວເຕີຈຳນວນຫ້າຊຸດ, ຂຶ້ນມອບໂດຍທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຂຶ້ນຮັບໂດຍທ່ານ ຄຳໄລ ສຸດທິພອນ ປະທານຄະນະກຳມະການປົກຄອງເມືອງ ແລະ ທະນາຄານພັດທະນາລາວ ມອບເງິນ 5 ລ້ານກີບ, ທະນາຄານສົ່ງເສີມກະສິກຳ 3 ລ້ານກີບ, ທະນາຄານການຄ້າຕ່າງປະເທດລາວມະຫາຊົນ 1 ລ້ານກີບ, ທະນາຄານພັດທະນາຊົນນະບົດ 1 ລ້ານກີບ. ຈາກນັ້ນກໍໄດ້ພ້ອມກັນຂຶ້ນຕັດແຖບຜ້າ ແລະ ລັນຂອງເກົ້າບາດ, ເປີດປ້າຍປະກາດສ້າງຕັ້ງຫ້າຕາແສງຢູ່ເມືອງຂວາຢ່າງເປັນທາງການ. ໜ່ວຍພັກສະຫະພັນແມ່ຍິງແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຄັ້ງທີ 7. ໂດຍການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານຂັ້ນແຂວງ, ມີສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ, ມີບັນດາແຂກເຊີນຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ສະຫາຍ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ໃນນີ້ໄດ້ສະຫຼຸບຕີລາຄາດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນ 1 ປີຜ່ານມາ. ໜ່ວຍພັກສະຫະພັນແມ່ຍິງແຂວງເປັນໜ່ວຍພັກເອກະລາດຂຶ້ນກັບຄະນະປະຈຳພັກແຂວງໂດຍກົງ, ມີພາລະບົດບາດເຮັດໜ້າທີ່ເປັນຕົວແທນໃນການພັດທະນາການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກແມ່ຍິງ ແລະ ເດັກນ້ອຍ. ປັດຈຸບັນຄະນະໜ່ວຍພັກສາມສະຫາຍ ມີສະມາຊິກພັກທັງໝົດຈຳນວນ 17 ສະຫາຍ, ຊາຍໜຶ່ງສະຫາຍ, ນຳພາຫ້າຂະແໜງການຄື ຂະແໜງບໍລິຫານຫ້ອງການ, ຂະແໜງຈັດຕັ້ງກວດກາ, ຂະແໜງໂຄສະນາອົບຮົມວັດທະນະທຳ, ຂະແໜງພັດທະນາ ແລະ ຂະບວນການແມ່ຍິງ, ຂະແໜງສົ່ງເສີມຄວາມກ້າວໜ້າ, ໃຫ້ຄຳປຶກສາ, ປົກປ້ອງແມ່ຍິງ ແລະ ເດັກນ້ອຍ. ຈາກນັ້ນຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານມະຕິຕົກລົງ ຄະນະບໍລິຫານງານພັກແຂວງ ເລກທີ 263 ຄພຄ ຜົ້ງສາລີ ວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ກຽດຂຶ້ນມອບໂດຍສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານຂັ້ນແຂວງ ແລະ ຂຶ້ນຮັບໂດຍແມ່ນສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ. ກອງບັນຊາການທະຫານເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍພາຍໃຕ້ການເປັນປະທານຂອງທ່ານ ພັນໂທ ບຸນຍັງ ມູນມະນີ ຄະນະປະຈຳພັກເມືອງ, ຫົວໜ້າການເມືອງ ກອງບັນຊາການທະຫານເມືອງ, ມີບັນດາພະນັກງານນັກຮົບທີ່ຂຶ້ນກັບກອງບັນຊາການທະຫານເມືອງເຂົ້າຮ່ວມ. ເພື່ອປະຕິບັດຕາມລັດຖະດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນັກງານລັດຖະກອນປະຈຳການ ແລະ ບຳນານຂອງແຂວງບໍລິຄຳໄຊ ລວມທັງໝົດຈຳນວນ 6,653 ທ່ານ, ຍິງ 1,806 ທ່ານ. ໃນນັ້ນ ກອງບັນຊາການທະຫານເມືອງປາກກະດິງໄດ້ຮັບ 64 ທ່ານ, ຍິງຫົກທ່ານ. ເປັນກຽດຂຶ້ນປະດັບຫຼຽນກາລະນຶກ 50 ປີໃນຄັ້ງນີ້ຢ່າງສົມກຽດ ໂດຍທ່ານ ພັນໂທ ບຸນຍັງ ມູນມະນີ ຫົວໜ້າການເມືອງກອງບັນຊາການທະຫານເມືອງປາກກະດິງ ການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ກໍເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ພ້ອມທັງລະນຶກເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດ ປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ, ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ແຂວງອັດຕະປື ຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທີ່ຫໍປະຊຸມໃຫຍ່ຂອງແຂວງ, ໂດຍການເຂົ້າຮ່ວມຂອງທ່ານ ທະນູໄຊ ບັນສາລິດ ປະທານຄະນະກຳມະການປົກຄອງແຂວງອັດຕະປື, ມີທ່ານ ພອນໄຊ ໄກສອນເສນາ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງອັດຕະປື, ມີພະນັກງານລັດຖະກອນ, ພະນັກງານບຳນານ, ນັກທຸລະກິດ, ແຂກຖືກເຊີນເຂົ້າຮ່ວມ. ທ່ານນາງ ໄກລະຄອນ ສົນທະລາ ຮອງຫົວໜ້າຂະແໜງຄຸ້ມຄອງພະນັກງານລັດຖະກອນ ໄດ້ຜ່ານລັດຖະດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງປະທານປະເທດໄດ້ອອກລັດຖະດຳລັດປະດັບຫຼຽນການລະນຶກໃຫ້ພະນັກງານລັດຖະກອນປະຈຳການ ແລະ ພະນັກງານບຳນານ, ນັກທຸລະກິດ, ຜູ້ປະກອບການຂອງແຂວງອັດຕະປືທັງໝົດຈຳນວນ 5744 ທ່ານ, ຍິງ 1660 ທ່ານ. ໃນນີ້ ພະນັກງານລັດຖະກອນປະຈຳການຈຳນວນ 4003 ທ່ານ, ຍິງ 1141 ທ່ານ, ພະນັກງານບຳນານຈຳນວນ 828 ທ່ານ, ຍິງ 265 ທ່ານ, ນັກທຸລະກິດ ຜູ້ປະກອບການຈຳນວນ 913 ທ່ານ, ຍິງ 254 ທ່ານ. ໃນນີ້ໄດ້ປະດັບຫຼຽນການລະນຶກໃຫ້ພະນັກງານລັດຖະກອນພະແນກໂຍທາທິການ ແລະ ຂົນສົ່ງແຂວງອັດຕະປື, ພະນັກງານບຳນານ, ນັກທຸລະກິດຜູ້ປະກອບການ, ໃຫ້ຜູ້ທີ່ມີຜົນງານ, ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ຈຳນວນ 87 ທ່ານ, ຍິງ 20 ທ່ານ. ໃຫ້ກຽດຕາງໜ້າລັດຖະບານໃນການປະດັບຫຼຽນການລະນຶກ 50 ປີໃນຄັ້ງນີ້, ໂດຍແມ່ນທ່ານ ທະນູໄຊ ບັນສາລິດ ປະທານຄະນະກຳມະການປົກຄອງແຂວງອັດຕະປື ຂຶ້ນປະດັບຫຼຽນພະນັກງານລັດຖະກອນ, ພະນັກງານບຳນານ, ນັກທຸລະກິດ, ຜູ້ປະກອບການຢ່າງສົມກຽດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ທະນູໄຊ ບັນສາລິດ ປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ກ່າວຄຳເຫັນໂອ້ລົມ, ໂດຍທ່ານໄດ້ເນັ້ນໜັກເຖິງຄວາມສຳຄັນຂອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ພ້ອມທັງຮຽກຮ້ອງໃຫ້ພະນັກງານລັດຖະກອນທຸກຄົນຈົ່ງສືບຕໍ່ຮັກສາ ແລະ ພັດທະນາຜົນສຳເລັດໃນໄລຍະຜ່ານມາ, ທຸ່ມເທເຫື່ອແຮງ ແລະ ສະຕິປັນຍາ, ຮ່ວມກັນປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ, ເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະກອບສ່ວນເຂົ້າໃນການກໍ່ສ້າງລະບົບພື້ນຖານໂຄງລ່າງ, ສ້າງກຳລັງຊຸກຍູ້ການພັດທະນາເສດຖະກິດສັງຄົມ, ຍົກສູງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈ ໃຫ້ແກ່ປະຊາຊົນແຂວງອັດຕະປື ມີທ່າອ່ຽງພັດທະນາຂຶ້ນເປັນກ້າວໆ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.